ຖາກອອກຫຼາຍກະໄດ້ແຕ່ ອາດຈະຫ່າງໄວ້ອີກ. ອາດຈະລ້າງອອກ. ນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນມັນຕົ້ນ ແລະກະມື້ນີ້ກະເປັນຄາບແລງ ນີ້ຕອນແລງ ແລະບັນຍາກາດຍາມແລງ ກະຄືເຮົາຊິເຂົ້າສວນເນາະ, ເຂົ້າໄປເບິ່ງພືດຜັກຢູ່ສວນຂອງພໍ່ເຖົ້ານະ. ແລ້ວເຮົາຊິເກັບພືດຜັກແລ້ວ ແລ້ວກະກັບຢູ່ນີ້ອີກ ຢູ່ສວນມັນນີ້ແຫຼະ, ແລ້ວເຮົາຊິຫຼົກມັນ ແລ້ວກະໄປຢາມກັບດັກອີກ. ມື້ວານກະບໍ່ໄດ້ຢາມກັບດັກ. ອັນນີ້ກະເຮົາມາຕອນແລງ ເພາະວ່າຕອນເຊົ້າຫວ່າງກີ້ນີ້ເຮົາຄາເຮັດຮົ້ວ ເຮົາລ້ອມຮົ້ວສວນຜັກຢູ່ບ້ານຫັ້ນເນາະ, ກະເລີຍບໍ່ໄດ້ເຂົ້າແຕ່ເຊົ້າ ກະເລີຍມາເຂົ້າຕອນແລງອີກເນາະ. ເຮົາຊິເຂົ້າໄປເບິ່ງພືດຜັກຢູ່ສວນຫັ້ນເນາະ ຫຼືວ່າມີປີກ້ວຍອີ່ຫຍັງຕ່າງໆບໍ່ແຖວຫັ້ນ ເຮົາກະເກັບເອົາມາກິນເລີຍສຳລັບອາຫານແລງມື້ນີ້ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ ຕາເວັນມາຈະສ່ອງໄປຟາກເບື້ອງນັ້ນແຫຼະ, ຟາກເບື້ອງນີ້ນີ້ບໍ່ຖືກແດດແຫຼະນີ້ ມັນຈະຮົ່ມແຫຼະ. ຕອນນີ້ກະເວລາ 3 ໂມງພີ່ນ້ອງ 3 ໂມງແລງ. ນີ້ ແລ້ວເຮົາຊິຍ່າງເລີຍເນາະ, ນີ້ຍ່າງແຕ່ນີ້ໄປພຸ້ນ ເພາະວ່າສວນທີ່ເຮົາໄປແມ່ນພຸ້ນ ວິດພູໂຕນີ້ເນາະ ລົງໄປພຸ້ນອີກເນາະ. ນີ້ເຮົາຍ່າງໄປເລີຍ. ແຖວນີ້ຈະເປັນປ່າກ້ວຍເນາະພີ່ນ້ອງ. ຍ່າງລົງລຸ່ມເລີຍ. ຕອນນີ້ເຮົາກະມາຮອດສວນແລ້ວເນາະ. ບໍ່ຮູ້ວ່າຊິຍັງມີຫຼືບໍ່ພືດຜັກ ຍອດບັກອຶໝາກບວບເນາະ. ນີ້ເຮົາຈະເລີ່ມເກັບເລີຍເນາະ, ເກັບທັງໝາກພິກ ເກັບຍອດໝາກບວບໝາກອຶເນາະ. ໝາກພິກອັນນີ້ກະເລີ່ມໃບເຫຼືອງແລ້ວ ເພາະວ່າດຽວນີ້ນີ້ອາກາດຈະຮ້ອນແລ້ວ ຍາມທ່ຽງ ພຽງແຕ່ມັນເຢັນຍາມເຊົ້າເນາະ. ເມຍຈະເອົາຜັກອີ່ຄູນະ. ນີ້ ກໍບໍ່ຄ່ອຍງາມປານໃດ ຜັກອີ່ຄູນີ້. ເຮົາຈະຫັກເອົາເຄິ່ງໜຶ່ງເນາະ ເຮົາຈະບໍ່ໄດ້ເອົາເບິດເນາະ. ນີ້ແຫຼະ ຕົ້ນມັນ ລັກສະນະມັນເປັນແບບນີ້. ນົກ ດູບາວກຣາສ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກຂອງເຮົາ. ອັນນີ້ແມ່ນຍອດໝາກບວບ ໝາກບວບເຮົາເກັບນະ. ໃນກະຖົງຫັ້ນແມ່ນໝາກພິກ ເຄິ່ງກະຖົງແຫຼະ ໝາກພິກຂອງເຮົາ. ກໍໄດ້ຫຼາຍເຕີບແລ້ວພີ່ນ້ອງເນາະ. ບວບ ຍອດໝາກບວບ ນີ້ ນີ້ ໝາກພິກຕົວນີ້ກະຫຼາຍຢູ່. ນີ້ເຮົາຊິກັບໄປເອົາປີກ້ວຍອີກຕາມຫ້ວຍຫັ້ນເນາະ ແລ້ວຈຶ່ງກັບຢູ່ສວນມັນ ແລ້ວໄປຢາມກັບດັກອີກ ຫຼົກມັນອີກຈັກໜ້ອຍ. ນີ້ ຕົວນີ້ແຫຼະກຳລັງຄັກພີ່ນ້ອງ ກຳລັງອອກໃໝ່ໆ. ອັນນີ້ເມຍຈະເອົາຍອດຫວາຍອີກນະ. ຍອດຫວາຍກະມີຢູ່ແຖວນີ້ນະ. ທາງນີ້ກໍມີຄືກັນນີ້ ຕົ້ນຍອດຫວາຍ. ນ້ຳ. ຍອດຫວາຍກະໄດ້ແຕ່ສາມຍອດເນາະພີ່ນ້ອງເນາະ. ຕອນນີ້ເຮົາກະມາຮອດສວນມັນເນາະ ມີແຕ່ຂ້ອຍຊິຂຶ້ນໄປຢາມກັບດັກກ່ອນເນາະ. ຂ້ອຍຊິຂຶ້ນທາງເທິງນີ້ພຸ້ນ ແລ້ວກະໃຫ້ເມຍອັນນ່ານັ່ງເຝົ້າຢູ່ນີ້ແຫຼະ ນັ່ງຖ້າຢູ່ນີ້. ນີ້ພີ່ນ້ອງ ໝານອີກແລ້ວ ນີ້ໆໆ ໂຕໜຶ່ງແລ້ວ ນີ້. ພີ່ນ້ອງເບິ່ງທາງມັນໄປນີ້ ເຮົາຕ້ອງຫາງໄວ້ແບບນີ້ ບ່ອນໃດທາງມັນໄປແປ້ນ ນີ້ ໝານແລ້ວໂຕໜຶ່ງ. ນີ້ພີ່ນ້ອງ ໂຕແລກແຫກໝານ. ອັນນີ້ເຮົາກະໃສ່ຄືນອີກເນາະ ໃສ່ເຫຍື່ອມັນ ອາດຈະຫາງໄວ້ອີກ. ຫຼັງອັນນີ້ກະບໍ່ເຫັນກັບພີ່ນ້ອງເອີຍ ໃສ່ຢູ່ເທິງຫັ້ນບໍ່ເຫັນກັບດັກ. ໂອ້ ຢູ່ລຸ່ມແມ່ນບໍ່? ມີບໍ່? ໂອ້ ກະຖືກຢູ່ນີ້ ໜູນ້ອຍໆນີ້. ໂອ້ ໂອ້ ມົດກິນເບິດເລີຍ ໜູນ້ອຍ ມົດກິນເບິດ. ຕອນນີ້ກະລຽບຮ້ອຍ ໄປຢາມກັບດັກນີ້ ໄດ້ສອງໂຕໜູ. ບາດນີ້ເຮົາຊິໄປຫຼົກມັນອີກເນາະ ແລ້ວຈຶ່ງກັບບ້ານ. ບໍ່ຫຼົກກະບໍ່ຫຼາຍ ປະມານຕົ້ນໜຶ່ງສອງຕົ້ນ. ຕອນນີ້ກະລຽບຮ້ອຍ ເຮົາຫຼົກມັນ ເມຍກະຍັດເລີຍ. ເຮົາຫຼົກກະສອງຕົ້ນ ຢ້ານຊິເຕັມກະພາກ່ອນເນາະ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາຊິກຽມກັບບ້ານ ຢ້ານຊິຄ່ຳກ່ອນ. ຕອນນີ້ເຮົາກະມາຮອດບ້ານ ພໍດີຄ່ຳເລີຍເນາະ. ອໍ ພືດຜັກຂອງເຮົາ. ນີ້ແຫຼະ ເບິດສ່ຳນີ້ແຫຼະ ໝາກພິກເນາະ ເກັບ. ຍອດຫວາຍ ມີກ້ວຍ. ແມ່ເຖົ້າຈະແບ່ງໝາກພິກ ຜັກທີ່ເຮົາເກັບເນາະ ແບ່ງໃຫ້ຄອບຄົວພໍ່ແມ່ ເຮົາກັບເມຍນີ້ເອົາແລ້ວນະ ເອົາບໍ່ຫຼາຍ ເອົາໜ້ອຍໜຶ່ງ ສ່ຳເຮັດອາຫານແລງນີ້. ໃສ່ນ້ຳ ເຮົາຊິແກງຜັກເມື່ອກີ້ແຫຼະ. ນີ້ເຮົາຈະເລີ່ມເຮັດອາຫານເລີຍ. ສ່ວນເຂົ້າແມ່ນຈັກໜ້ອຍເມຍຫຸງເນາະ ຫຼັງຈາກເຮົາເຮັດອາຫານແລ້ວ ແລ້ວຈຶ່ງມາຫຸງເຂົ້າ. ຖ້າວ່າຫຸງກ່ອນນີ້ ຟືນໄຟຂອງເຮົານີ້ຍັງບໍ່ທັນມີຖ່ານຂ້າງໃນ ເຮົາຕ້ອງເຮັດອາຫານກ່ອນ. ເຮົາຈະເອົາປານີ້ແຫຼະມາແກງໃສ່ພີ່ນ້ອງ ປາແຫ້ງຂອງເຮົາ. ເຮົາຈະລ້າງກ່ອນເນາະ ໃສ່ນ້ຳ. ນ້ຳກະເດືອດ ບາດນີ້ເຮົາຈະປຸງເລີຍເນາະ ພິກ ກະທຽມ ໝາກແຄນ ຫົວສີໄຄ ຂ່າ ແລ້ວກະໃສ່ໃບຂີງອີກເນາະ ໃສ່ໃບຂີ້ຫູດ ແລ້ວກະເອົາປາຂອງເຮົາລົງເລີຍບາດນີ້. ບາດນີ້ເຮົາຈະເອົາມາປຸງເກືອແປ້ງນົວ ໃສ່ເກືອ ແລ້ວກະໃສ່ຜົງນົວ ໃສ່ນ້ຳປາອີກບາດນີ້. ບາດນີ້ເຮົາຈະໃສ່ຜັກເລີຍເນາະ. ໝາກບວບຈັກໜ້ອຍອີກ ໃສ່ຍອດ ໃສ່ດອກມັນກ່ອນເນາະ. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ ແກງຂອງເຮົາ. ນີ້ເຮົາຈະປົງເລີຍ ແກງຂອງເຮົາສຸກລຽບຮ້ອຍ. ຢຸດ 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 ເຈົ້າ. ເຕີມນ້ຳອີກບາດນີ້ ສົດນ້ຳຈວດຈາດພີ່ນ້ອງ. ເອົາແລ້ວ ຕອນນີ້ເຂົ້າຂອງເຮົາກະໜ້າຈະໃກ້ຊິສຸກແລ້ວພີ່ນ້ອງເນາະ. ນີ້ ເຂົ້າຈ້າວພີ່ນ້ອງ ແລງມື້ນີ້ນະ ຫຸງເຂົ້າຈ້າວ ປີ້ງຜັກອີຄູນີ້ ກັບໝາກພິກ ຊິຕຳແຈ່ວພີ່ນ້ອງ. ເຮົາຊິຕຳແຈ່ວພີ່ນ້ອງ ເມຍກຳລັງປີ້ງໜູຂອງເຮົານີ້ແຫຼະ. ໃສ່ແປ້ງນົວ ໃສ່ເກືອ ເອົາຕຳບາດນີ້ນ້ອງພອຍ ນ້ອງພອຍຕຳແຈ່ວ. ບໍ່ ຂຶ້ນຢູ່ຫັ້ນກໍໄດ້ ຈັ່ງນັ້ນມັນເຫ່ຍໃສ່ຄາ ເອີ ຕັ້ງຢູ່ນີ້ແຫຼະ ຕຳ ຕຳ ຕຳ. ເມຍຈະປົງໝໍ້ເຂົ້າຂອງເຮົາ ບາດນີ້ຊິປີ້ງໜູອີກເນາະ. ແລະແຈ່ວຜັກອີຄູພີ່ນ້ອງເນາະ ນີ້ ພີ່ນ້ອງເຄີຍກິນບໍ່ ແຈ່ວຜັກອີຄູນີ້ ຫອມໆ ແຊບໆ ເດີພີ່ນ້ອງເນາະ. ຫອມໆ ນີ້ພີ່ນ້ອງ ຕັກເຂົ້າຂອງເຮົາ ເຂົ້າຈ້າວງາມໆ ພີ່ນ້ອງ ຂາວໆ ຕັກໃສ່ຖ້ວຍໄວ້ເລີຍ. ຕອນນີ້ກະໃກ້ຊິສຸກແລ້ວເນາະ ປີ້ງໜູຂອງເຮົາ. ສຸກຮຽບຮ້ອຍພີ່ນ້ອງ ປີ້ງໜູຂອງເຮົາ. ຮຽບຮ້ອຍພີ່ນ້ອງເນາະ ນີ້ ແກງປາໃສ່ຍອດໝາກບວບເນາະ ອັນນີ້ແມ່ນແຈ່ວຜັກອີຄູ ເຮົາລົກມາກິນນີ້ແຫຼະ. ປີ້ງໜູ ແລ້ວກະເຂົ້າຈ້າວ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບັດນີ້ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າແລງນຳກັນ. ເອີ ກິນ ນີ້ ແລ້ວກໍ ຫາລາວຈະຮັບນີ້. ກ້າງມັນຫຼາຍປານີ້.